ຈະເລີນພອນອອກຕົນຍາດໂຍມເນາະ. ມື້ນີ້ກະເປັນມື້ວັນສຸກ ຕອນທ້າຍຂອງທິດ ແມ່ນບໍ່ໂຈຈອນ? ໂດຍ. ໄປໂຮງຮຽນມື້ນີ້ເນາະ? ໂດຍ. ໂຮງຮຽນຄືເກົ່າ. ອັນນີ້ແມ່ນເງິນ ອັນນີ້ເນາະ ເບີ 20000. ແລ້ວກະອັນນີ້ມີແມ່ນວ່າໄປຊື້ກ້ວຍທານີເດ້. ອັນນີ້ຄື ນີ້ ມາເບິ່ງເຄີໆ ໂຈຄົມ ເຫັນບໍ່? ກ້ວຍທານີຕຶງໆ ພວກແມ່ອອກ ມາເດີ ກິນຕຳກ້ວຍທານີ. ມື້ເພນຊິຖ່າຍພາບບັນຍາກາດໃຫ້ເບິ່ງ ແຕ່ວ່າຊິເປັນຄລິບເມີເນາະ ໂຕນະ. ອັນນີ້ແມ່ນກ້ວຍທານີ ຊິເອົາເຮົາໄປເຮີພໍ່ທ່ານ ທາງແມ່ເຖົ້າໂຈຄົມເອົາມາເຮີເນາະ ກໍຄືຍາຍພັງ ທາງບ້ານນາໂຮໂລງບໍ? ບ້ານນາໂຮໂລງເນາະ. ເພິ່ນກໍໄດ້ເອົາມາຕ້ອນຫຼາຍເຕີບ ແບ່ງເຮົາໄປຕຳຢູ່ວັດເມີແດ່ ເຮັດເວ ເພິ່ນເລີຍຢາກກິນ ມາເດີ ບ້ານຕາແລວ. ຊິຕຳເມີກິນ ແມ່ອອກບໍ່ໄດ້ຕຳ ຍາຄູແມ່ຕຳເນາະ. ໄປ ອັນຊິພາໄປເບິ່ງຫ້ອງນ້ຳມື້ນີ້ ແລ້ວກໍມີເຈົ້າພາບເພິ່ນ ອັນ ມື້ວານນີ້ຫັ້ນນະ ເອົາຄລິບນຳມີທັນ ເພາະວ່າ ອັນ ໄດ້ຖ່າຍພາບບັນຍາກາດໜ້ອຍໜຶ່ງ ແລ້ວທາງແມ່ອອກທິບເພິ່ນກະໄດ້ອັນນັ້ນມາໂມທະນາທານເນາະ. ອັນນີ້ກະໄດ້ ດຽວເຮົາຊິພາໄປເບິ່ງ ອັນນະ ວ່າເພິ່ນໂມເທົ່າໃດແດ່ ມີລາຍຊື່ເທົ່າໃດແດ່ ມາໂມນະ ພໍ່ແມ່ອອກ. ເຮົາກະຊິໄປເບິ່ງນຳກັນເນາະ ແລ້ວກະໄປຮັບຊົມຮັບຟັງນຳກັນເດີ ທາງພໍ່ແມ່ອອກກະໄດ້. ອັນນີ້ກະມາຮອດຫ້ອງນ້ຳແລ້ວນະ ພໍ່ແມ່ອອກ. ກະທາງຍາຄູກະຊິໄດ້ ອັນນະ ອ່ານລາຍຊື່ເນາະ ລາຍຊື່ຜູ້ທີ່ວ່າມາໂມທະນາທານ. ນີ້ກະຄືພໍ່ອອກເລັກຈາກ USA ຝາກປັດໄຈມານຳແມ່ອອກທິບ Channel ເນາະ ຫຼືວ່າແມ່ອອກທິບເມືອງຊົນນັ້ນແຫຼະ ກະພ້ອມທີມງານເພິ່ນ ທັງເຂົາແມ່ອອກແດນແດ່ ແລ້ວກະແມ່ເສີດເນາະ ແລ້ວກະແມ່ອອກແກ້ວ ມາມື້ວານນີ້ ກະໄດ້ເຮົາມາຜູກແຂນນຳພໍ່ທ່ານນະນະ. ກະທາງພໍ່ອອກແມ່ອອກນີ້ກະທີ່ວ່າຮັບຊົມເບິ່ງເນາະ ຍາຄູກະຊິອ່ານລາຍຊື່ຕໍ່ໄປເດີ. ພໍ່ອອກເລັກຈາກ USA ຝາກປັດໄຈມາສ້າງຫ້ອງນ້ຳ ວັດປ່າຍາທ່ານຫຼັກຄຳເຈງ ບ້ານຕາແລວເກົ່າ ຈຳນວນເງິນຢູ່ 3,550,000 ກີບ ພໍ່ອອກແມ່ອອກ ສາທຸ. ຢຸດກ່ອນ. ກະຜູ້ຕໍ່ມາເນາະ ກະຄືແມ່ອອກທິບດາພອນ ໄຊຍະລິນ ພ້ອມດ້ວຍຄອບຄົວຂອງເພິ່ນ ບ້ານໂນນສະຫວ່າງ ເມືອງຊົນນະບູລີ 50,000 ກີບ ພໍ່ອອກແມ່ອອກ ສາທຸ ອະນຸໂມທະນາບຸນນຳທີ່ໄດ້ມາສ້າງຫ້ອງນ້ຳ. ຜູ້ຕໍ່ມາກະຄືແມ່ອອກເສີດ ໄຊຍະລິນ ເມືອງຊົນນະບູລີ ແຂວງສະຫວັນນະເຂດ ນີ້ກະເປັນແມ່ຂອງແມ່ອອກທິບ ນີ້ກະ 50,000 ກີບ ພໍ່ແມ່ອອກ ສາທຸ. ອັນນີ້ກະ ອັນນາ ທ້າວແຖວເນາະ ຈັນທາສັກ ກະ 100,000 ກີບ ພໍ່ແມ່ອອກເນາະ. ອັນນີ້ກະມີລາຍຊື່ ນີ້ກະສີ່ເຈົ້າພາບທີ່ວ່າເພິ່ນ ຄືພໍ່ອອກເລັກນີ້ເນາະ ກະທາງແມ່ອອກທິບ ເພິ່ນໄດ້ເວົ້າສູ່ຟັງວ່າເພິ່ນກະຕິດຕາມທາງຊ່ອງຢູທູບຂອງຍາຄູ ກະເພິ່ນເຫັນໃນການທີ່ວ່າຍາຄູຫັ້ນໄດ້ອັບເດດຫ້ອງນ້ຳນີ້ເນາະ. ດຽວພໍ່ແມ່ອອກຍ່າງມາເບິ່ງນຳດຽວເລີຍເນາະ ໄດ້ອັບເດດຫ້ອງນ້ຳ ແລະເພິ່ນກະໄດ້ເຫັນນະ ໄດ້ເຫັນກະເລີຍວ່າມີສັດທາ ສັດທາອັນແຮງກ້າຫຼາຍເນາະ ຢູ່ກະປະເທດນອກ ກະຄື USA ພຸ້ນແຫຼະ ເພິ່ນກະໄດ້ແບບວ່າເຍາະມາສ້າງມາສາວັດວາພຸດທະສາສະໜາ ທີ່ວ່າໃນການສ້າງສານີ້ເນາະ. ໃນຕອນນີ້ມີເຮັດເພີເລີແດ່ເນາະ ກະໂຕນີ້ກະໄດ້ເທນັ້ນແລ້ວ ເຫັນບໍ່? ຍາຄູຊິມີວິດີໂອມາໃຫ້ເບິ່ງນຳເນາະ. ແລະທາງຂ້າງບາດນີ້ ເຫັນບໍ່? ທາງຂ້າງເບື້ອງນີ້ກະໄດ້ ມັນຍັງແຈ້ງເນາະ ທາງຂ້າງເບື້ອງນີ້. ນີ້ ໂຕນີ້ກະຈະເປັນເທພື້ນ ເທພື້ນແລ້ວເນາະ ໂຕນີ້ ຂ້າງໃຕ້ຂ້າງເໜືອເທແລ້ວ ຍັງແຕ່ບ່ອນນີ້ ບ່ອນຍາຄູຢືນຢູ່ນີ້ ແມ່ນຍັງບໍ່ທັນເທເນາະ. ຫ້ອງນ້ຳກະ 12 ຫ້ອງທ້າຍນີ້ເດ້ ຊິມີໂຮອັນນີ້ທໍ່ຂຶ້ນມາແລ້ວ ເນັ່ງທໍ່ລຽບຮ້ອຍເນາະ. ທາງເທິງບາດນີ້ ໂຈຄອມ ເອົາຂຶ້ນເບິ່ງທາງເທິງເນາະ. ເຫັນບໍ່? ທາງເທິງຫັ້ນຈະຈັບເຫຼັກໝົດເນາະ ແຕ່ລະອັນເດ້. ຊູມເຂົ້າເບິ່ງບ່ອນເຫຼັກໂຕນີ້ ຊູມເຂົ້າ ບ່ອນເຫຼັກນີ້ເນາະ ເພິ່ນກະຊິຈັບເອົາເຫຼັກຈອດເຊື່ອກັນ ຈອດເຊື່ອ ແລ້ວກະຈັບເຫຼັກຈັບນັອດແຕ່ລະອັນນະ. ກະເພື່ອວ່າ ເພື່ອມັນແໜ້ນ ພໍ່ແມ່ອອກເອີຍເນາະ ເພື່ອໃຫ້ມັນແໜ້ນ ແລ້ວກະຊິໄດ້ໃຫ້ມັນໝັ້ນຄົງໃນຕໍ່ໄປຫັ້ນແຫຼະ. ເນາະ ຕອນນີ້ກະຫຼັງຈາກທີ່ວ່າພາຍ່າງເລາະຊົມເບິ່ງເນາະ ການສ້າງສາຫ້ອງນ້ຳ ກະເລີ່ມເປັນຮູບເປັນຮ່າງຂຶ້ນມາແດ່ແລ້ວ ພໍ່ແມ່ອອກ. ມື້ນີ້ກະທາງສາມະເນນນີ້ກະຈະໄດ້ໄປໂຮງຮຽນເນາະ. ອັນນີ້ສາມະເນນນ້ອງແພງ ລ້າງໜ້າຢູ່ບໍ່? ອາບນ້ຳ. ອາບນ້ຳໄດ໋ ເພິ່ນອາບນ້ຳຄູ່ມື້ນີ້ເນາະ ແຕ່ເກົ່າເພິ່ນບໍ່ໄດ້ອາບເລີຍ ເພິ່ນວ່າ ແມ່ນບໍ່? ເນາະ ອັນນີ້ເຍາະສາມະເນນນ້ອຍຫຼິ້ນເນາະ ອັນນີ້ສາມະເນນຫອມແພງ ຕໍ່ມາກະເພິ່ນເລີຍກໍ ສາມະເນນຈອນ ສາມະເນນຈອນມາແຕ່ບ້ານເລີຍກໍ ຮະ? ບ້ານໂນນຄາຍ ບ້ານໂນນຄາຍ ແລ້ວກໍແນມພຸ້ນແດ່ວ່າກັນ ດຽວນີ້ກໍຫຼໍ່ຂຶ້ນເນາະ ໜ້າຕາກໍສູງ ສ່ວນສູງນີ້ປະມານຢູ່ຈັກແມັດ? ອ້າວ ຮະ? ຫຼາຍແມັດຢູ່ເນາະ ນັບຈົນມີໄດ້ ຫຼາຍແມັດຢູ່. ອັນນີ້ກໍໂຈແລງເນາະ ໂຈແລງ ແລ້ວກໍໂຈຂຸນໄຊ ໂຈທັງໝົດນີ້ກໍຊິມີຢູ່ຈັກໂຈ? ຫ້າໂຈເນາະ ຫ້າໂຈ ແລ້ວກໍຜູ້ທີ່ຈັບໂທລະສັບຫັ້ນກໍໂຈຄືກັນ ພໍ່ແມ່ອອກເອີຍເນາະ. ນີ້ແຫຼະ ກະທາງຍາຄູກໍໃຫ້ເບິ່ງພາບບັນຍາກາດປະມານນີ້ເນາະ ຍາຄູກໍຊິມີພາບປະກອບ ນັບຕັ້ງແຕ່ວັນທີ 11 ຈົນຮອດວັນທີ 13 ມື້ນີ້ເນາະ 14 ມື້ນີ້ ແມ່ນບໍ່? 14 ມື້ນີ້ເນາະ ອອກຕົວນ້ອຍນົມ ເອົາ ເປັນເຫຼືອກະຖ້າຮັບຊົມໄປພ້ອມໆກັນ ພໍ່ແມ່ອອກ. ນີ້ແຫຼະ ກໍເລີຍວ່າຖືວ່າເປັນພາບບັນຍາກາດທີ່ວ່າຖ່າຍລົງກັບໂຈນ້ອຍໃນການສ້າງຫ້ອງນ້ຳເນາະ. ມື້ນີ້ກໍຖືວັນທີ 14 ພໍ່ແມ່ອອກເນາະ ມື້ວັນທີ 14 ກໍເລີຍໄດ້ມາຖ່າຍຮູບລົງກັບໂຈນ້ອຍ ແລ້ວກະຍາທ່ານໄມ່ໄດ້ມາເນາະ. ເອົາ ກະຕອນທ້າຍນີ້ຍາຄູກໍຂອບອົກຂອບໃຈພໍ່ແມ່ອອກທຸກຄົນທຸກທ່ານທີ່ເຂົ້າມາຕິດຕາມຮັບຊົມເບິ່ງຄລິບວິດີໂອນີ້ໃນການນຳສະເໜີການສ້າງຫ້ອງນ້ຳ. ຖ້າວ່າຍາຄູເວົ້າຜິດພາດປະການໃດ ພໍ່ແມ່ອອກກະຂໍໂທດຂໍອະໄພຫຼາຍໆເນາະ. ມື້ຕໍ່ໄປຍາຄູຊິມາສະຫຼຸບໃຫ້ຟັງວ່າລາຍຮັບລາຍຈ່າຍມາແຕ່ໃສແດ່. ເຮົາມາຖ້າຕິດຕາມຄລິບຕໍ່ໄປ ພໍ່ແມ່ອອກ. ຄລິບນີ້ກະຍາຄູຂອບອົກຂອບໃຈ ໃຫ້ຢູ່ດີມີແຮງທຸກຄົນທຸກທ່ານ ພ້ອມດ້ວຍສາມະເນນນ້ອຍ ຂໍອວຍພອນໃສໃຫ້ພໍ່ແມ່ອອກຈົ່ງມີຄວາມສຸກຄວາມຈະເລີນໃນຊີວິດ ໃນການໃນງານຂອງພໍ່ແມ່ອອກ ກໍຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າຂຶ້ນໄປດ້ວຍເທີ້ນ. ສາທຸ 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 ອະນຸໂມທາມິ. ມື້ນີ້ກະສືບຕໍ່ວັນທີ 11 ອອກຕົວນ້ອຍນົມ ໂຍມພໍ່ອອກແມ່ອອກທຸກຄົນທຸກທ່ານເນາະ ພໍ່ໃຫຍ່ແມ່ໃຫຍ່ປ້າລຸງທຸກຄົນ. ມື້ນີ້ກະມາໃຫ້ເບິ່ງພາບບັນຍາກາດ ອັບເດດໃຫ້ເບິ່ງ ການກໍ່ສ້າງຫ້ອງນ້ຳກະນີ້ແຫຼະ ເປັນຮູບເປັນຮ່າງຂຶ້ນມາແລ້ວເນາະ. ເປັນຮູບເປັນຮ່າງຂຶ້ນມາແດ່ແລ້ວ ສືບຕໍ່ຄູ່ມື້ຄູ່ມື້ແຫຼະ ແຕ່ວ່າບາງມື້ກໍບໍ່ໄດ້ອັບເດດໃຫ້ເບິ່ງເນາະ. ຕົວນີ້ແມ່ນຖ້າແຕ່ ອັນນີ້ມັນອີ່ມນ້ຳແລ້ວ ພໍ່ແມ່ອອກ ອີ່ມນ້ຳໝົດແລ້ວ ນ້ຳມີລົງແລ້ວນີ້ ມີແຕ່ຊິໄດ້ເທພື້ນວັນເສົາວັນທິດ ອ້າຍໂຈເພິ່ນວ່າງ ພໍໄດ້ເຮັດນຳກັນນະ ຫຼາຍຄົນ. ບົ່ມນ້ຳໄວ້ຮຽບຮ້ອຍ ແລ້ວກະຝາອັດຕົວນັ້ນກະເທແລ້ວ ຝາອັດຕົວນັ້ນເນາະ. ຝາອັດກໍໄດ້ເທແລ້ວເດ້ນີ້ ພໍ່ແມ່ອອກເອີຍ ມີແຕ່ຊິຫາມຂຶ້ນແລ້ວບັດນີ້ ກັບໂຈນ້ອຍໄດ້ຫາມຂຶ້ນໄປຕັ້ງໃສ່ນີ້ ຕົວນັ້ນກໍຫາມມາໃສ່ ອັດໄວ້ ມີປ່ອງລະບາຍຂຶ້ນເນາະ ປະມານນີ້. ຖ້າເບິ່ງໃນຕອນຕໍ່ໄປນຳກັນ ຍາຄູກໍຊິຖ່າຍໃຫ້ເບິ່ງນີ້. ຕອນນີ້ກໍຈະເປັນຕອນເຊົ້າຂອງວັນທີ 12 ພໍ່ແມ່ອອກ ຫຼັງຈາກທີ່ວ່າມາແຕ່ງານເນາະ ມາແຕ່ງານສົບ ກໍເລີຍວ່າພາກັນເຮັດຕົວນີ້ເນາະ ກໍຄືແບບເສີຕາໜ່າງຫັ້ນນະ. ໂຈນ້ອຍກໍເລີ່ມບໍ່ໄດ້ໄປໂຮງຮຽນ ຄືວ່າພັກໂຮງຮຽນນັ້ນແຫຼະເນາະ ພັກໂຮງຮຽນ ແລ້ວກໍທາງຍາຄູກໍເລີຍວ່າ ເພິ່ນເຮັດເວ້ເນາະ ຫຼືວ່າຊ່ອຍເວ້ ເພາະວ່າມັນເປັນວັນເສົານີ້ ໂມ້ປູນ ສົມປູນ ເພື່ອຈະໄດ້ເອົາໄປ ອັນນ່າ ເທຕັງຂ້າງເນາະ ເທຕັງຂ້າງ. ອັນນີ້ກໍເປັນວິດີໂອທີ່ວ່າມາບອກ ຫຼືວ່າອັບເດດໃຫ້ເບິ່ງຫັ້ນນະ ພໍ່ແມ່ອອກເຮັດຫ້ອງນ້ຳເນາະ. ກະທ່ານເລີທີ່ວ່າຮ່ວມເປັນບຸນເປັນກຸສົນນຳກັນສ້າງຫ້ອງນ້ຳນີ້ ກໍຄືບອກລາຍລະອຽດເດີວ່າຈະສ້າງຫ້ອງນ້ຳນຳ ຫຼືວ່າອັນ ເຍາະຈ້ອງອັນເປັນບານປະຕູບໍ່ ແບບນີ້ນະ ບານປະຕູກໍຕົກຢູ່ 2500 ຫຼືວ່າເຍາະຈ້ອງເປັນໂຮຊັກໂຄກບໍ່ ກໍຕົກຢູ່ 2200 ຕົວນີ້ກໍໄດ້ເນາະ. ຖືວ່າອ່າງລ້າງມືສີ່ອັນກັບໂຖຍ່ຽວສີ່ອັນນັ້ນແຫຼະ ທາງພໍ່ໃຫຍ່ໂລດ ພົມມະວົງສາ ເພິ່ນຈອງແລ້ວຕົວນີ້ເນາະ ກໍມີແຕ່ໄປເບິ່ງນຳດຽວ. ມື້ນີ້ກໍຊິໄປຊື້ນ້ຳມາໃຫ້ໂຈນ້ອຍ ພໍ່ແມ່ອອກ ໂຈນ້ອຍເຮັດເວຢູ່ເນາະ. ນີ້ ຊື້ສະປອນເຊີ ຊື້ຄາຣາບາວ. ແກະດູໄປ ເອົາ. ສະປອນເຊີນີ້ຜູ້ລະອັນ ຜູ້ລະອັນເນາະ. ຫຼັງຈາກໃກ້ຈະໄດ້ເລີກເວເນາະ ກະເລີຍອັບເດດໃຫ້ເບິ່ງ. ມື້ນີ້ກະເປັນມື້ວັນທີ 12 ເດືອນ 10 ກະເລີ່ມເປັນໂຄງຮ່າງຂຶ້ນມາແດ່ຈັກໜ້ອຍເນາະ. ຕອນທ້າຍນີ້ກໍໄດ້ຝາກໄປຖ້າຕິດຕາມຕອນຕໍ່ໄປແດ່ເດີ ກໍທາງຢູທູບເບີແມ່ອອກທິບ Channel ເນາະ ເພິ່ນກໍໄດ້ມາວັດປ່າແຫຼະ ພໍ່ແມ່ອອກເອີຍເນາະ ເພິ່ນມາຖວາຍປັດໄຈ. ແຕ່ຖ້າເບິ່ງຄລິບຕອນຕໍ່ໄປອີກແດ່ເດີ ຝາກແດ່ເດີ ພໍ່ແມ່ອອກ ຝາກຕິດຕາມ ກົດໄລກົດແຊໃຫ້ລູກຫຼານໄດ້ເຫັນໄດ້ຊົມນຳກັນເນາະ. ຍາຄູຊິໄດ້ໃຫ້ເບິ່ງຄລິບຕ່າງຫາກ ພໍ່ແມ່ອອກ ຂອບໃຈ.